ເຄ ສະບາຍດີເນາະ, ມື້ນີ້ກໍກັບມາຮຽນພາສາອັງກິດກັບອາລິວ່າງ. ຄືໃນບົດຮຽນມື້ນີ້ແມ່ນການບອກເວລາ time expressions. Time expressions ແລະ ໃນບົດຮຽນນີ້ເຮົາຈະມາຮຽນຮູ້ກ່ຽວກັບພວກ preposition ທີ່ເຮົາໃຊ້ບອກເຖິງເວລາ, ຄືພວກເຮົາຈະບອກວ່າ 7 ໂມງ 00, 7 ໂມງປາຍ 10 ຫຼືວ່າ 8 ໂມງ 9 ໂມງ ອີ່ຫຍັງພວກນີ້ ເຮົາຈະເວົ້າແນວໃດໃນພາສາອັງກິດ. ເພື່ອທີ່ຈະເວົ້າໃຫ້ຖືກຕາມຫຼັກການໃນພາສາອັງກິດ ເຮົາຕ້ອງໄດ້ຮຽນຮູ້ພວກ preposition ຈຳນວນນີ້ ຄື at, around ຫຼືວ່າ in, on ອີ່ຫຍັງພວກນີ້. ແລ້ວກະ ໂອເຄ ຕໍ່ໄປເຮົາຈະມາເບິ່ງແຕ່ລະໂຕເນາະ ແລ້ວວ່າແຕ່ລະຄຳມີຄວາມໝາຍແນວໃດ ແລ້ວກະມີວິທີການໃຊ້ແນວໃດ. ຄື I get up at 7, I get up at 7 o'clock. ສຳລັບພວກຕົວເລກຄື 9 ໂມງ 8 ໂມງ ຫຼືວ່າຈະເປັນ 4 ໂມງ 00, 2 ໂມງ ອີ່ຫຍັງພວກນີ້ ເຮົາຈະໃຊ້ຄຳວ່າ at, at ເພື່ອບົ່ງບອກຕົວເລກ ຄືຕາມໜ້ານີ້ at 7 o'clock, at 10, at 11 ຫຼືວ່າ at 9 o'clock ປະມານນີ້. ແລ້ວກະຄຳຕໍ່ໄປຄື around, I go to bed around 10. ຄຳວ່າ around ມີຄວາມໝາຍໃນພາສາລາວຄືປະມານ, ຊຶ່ງໃນປະໂຫຍກນີ້ I go to bed around 10 ຂ້ອຍໄປນອນປະມານ, ຂ້ອຍເຂົ້ານອນປະມານ 10 ໂມງເນາະ. ໃນຄວາມໝາຍຂອງປະໂຫຍກນີ້ຄືປະມານ 10 ໂມງ. ແລ້ວກໍ I leave work early. ຄຳວ່າ early, early ເຮົາ ຫຼາຍຄົນອາດຈະເຄີຍຮຽນ ຫຼືວ່າເຄີຍຮູ້ ຄື early ມີຄວາມໝາຍແປວ່າເຊົ້າ, ແຕ່ຈະແປໃນກໍລະນີນີ້ໃຫ້ຖືກ ຄືມັນແປວ່າໄວ. I leave work early ຂ້ອຍເລີກວຽກໄວ ປະມານນີ້. ແລ້ວກໍ I get home late, I get home late. ຄຳວ່າ late ຄືຊ້າ, ຊ້າຕາມປົກກະຕິ ຄືກໍແປຄືເກົ່າ ປົກກະຕິ ຊ້າ. I get home late ຂ້ອຍໄປຮອດເຮືອນຊ້າ. ຫຼືວ່າ I stay up until. ຄຳວ່າ until, until ຄືມີຄວາມໝາຍວ່າຈົນກະທັ່ງ ຫຼືວ່າຈົນກວ່າ ຫຼືວ່າຈົນ ຄື I stayed up until midnight ຂ້ອຍຢູ່ຈົນຮອດທ່ຽງຄືນ. ແລ້ວກໍ I wake up before ຫຼືວ່າ after noon. I wake up before or after noon. ຄຳວ່າ noon, ຄຳວ່າ noon ຄືເປັນເວລາ 12 ໂມງໃນຕອນບ່າຍ 12 ໂມງເນາະ. ເຂົາເຈົ້າ ໃນພາສາອັງກິດເຂົາເຈົ້າຈະເອີ້ນວ່າ noon. ເຊິ່ງ before noon ຈະເປັນກ່ອນ 12 ໂມງ ແລ້ວກໍ after noon ຈະເປັນຫຼັງ 12 ໂມງ. ເຫັນບໍ່ ພວກອັນ ເຂົາເຈົ້າເຫັນບອກວ່າ ເຂົາເຈົ້າມັກຈະບອກວ່າຕອນບ່າຍບໍ່ ຄືພວກ 1 ໂມງ 2 ໂມງ ຫຼືວ່າອີ່ຫຍັງປະມານນີ້ ເຂົາເຈົ້າຈະເວົ້າ after noon ເຂົາເຈົ້າຈະເວົ້າວ່າເປັນ afternoon time. ຊຶ່ງອັນນີ້ ປະໂຫຍກນີ້ບອກວ່າ I wake up before or after noon. ປະໂຫຍກນີ້ຈະບອກວ່າ ຂ້ອຍຕື່ນນອນກ່ອນຫຼືຫຼັງອັນ 12 ໂມງ ປະມານນີ້. ແລ້ວກະສຳລັບພວກຕອນ ຄືຕອນເຊົ້າ ຕອນແລງ ຕອນບ່າຍ ໃນພາສາອັງກິດເຮົາເອີ້ນວ່າ the morning, the evening, the afternoon. ເຮົາຈະໃຊ້ຄຳວ່າ in, ເຮົາຈະໃຊ້ preposition ຕົວວ່າ in, in the morning, in the morning, in the evening. ສັງເກດດີໆ ແລ້ວກະເວົ້າໃຫ້ຖືກຕາມຫຼັກພາສາອັງກິດເນາະ ຄືຄຳວ່າ the evening, evening ແລ້ວກະ afternoon ຄືເປັນເພາະວ່າມັນເປັນຄຳສັບທີ່ຂຽນ ທີ່ຂຶ້ນຕົ້ນ ຂຶ້ນໜ້າດ້ວຍສະຫຼະຄື e ແລ້ວກະ a. ດັ່ງນັ້ນ ຕົວຄຳວ່າ the ນີ້ ເຮົາກໍເລີຍປ່ຽນເປັນ the, in the evening, in the afternoon. ສ່ວນຄຳວ່າ morning ເຮົາຈະໃຊ້ເປັນ the, the ຄືເກົ່າ in the morning, in the evening, in the afternoon. ແລ້ວກໍ night ຄຳວ່າ night ເຮົາຈະໃສ່ຕົວ at ເຂົ້າໄປ ຄື at night. ແລ້ວກໍພວກຄຳແບບ ຖ້າເຮົາຈະບອກວ່າມື້ວັນຈັນ ວັນສຸກ ວັນພຸດ ວັນພະຫັດ ຫຼືວ່າວັນເສົາອາທິດ ພວກນີ້ເຮົາຈະໃຊ້ຄຳວ່າ on, on Sunday, on Monday, on Tuesday, on Saturday ປະມານນີ້. ສ່ວນພວກ weekdays, weeknights ແລ້ວກໍ weekends ເຮົາກໍໃຊ້ຄຳວ່າ on ຄືກັນ. Weekdays, weekdays ຄືທຸກໆມື້ວັນຈັນຮອດ weekday ຄືພວກມື້ວັນຈັນຮອດວັນສຸກ ແຕ່ບໍ່ລວມເຖິງ Sunday ແລ້ວກະ Saturday ບໍ່ລວມເຖິງວັນເສົາວັນອາທິດ ຊຶ່ງຈະເປັນວັນຈັນຮອດວັນສຸກ ໂດຍເຂົາເຈົ້າຈະເອີ້ນວ່າເປັນ weekdays. ແລ້ວກະ weeknights ຄືເປັນຕອນກາງຄືນຂອງ ເປັນຄືນຂອງວັນ ເປັນທຸກໆຄືນຂອງວັນຈັນຮອດວັນສຸກ ແຕ່ບໍ່ລວມ ວັນເສົາອາທິດເຂົ້ານຳ. ສ່ວນ weekends ຄືພວກສອງມື້ ວັນເສົາ ແລະ ອາທິດລວມເຂົ້າກັນ ເຂົາເຈົ້າຈະເອີ້ນວ່າ weekends ຊຶ່ງພວກເຮົາກໍຈະໃຊ້ຄຳວ່າ on ເຂົ້າໄປຄືກັນ on weekdays, on weeknights ຫຼືວ່າ on weekends. ໂອເຄ ແລ້ວກໍຕໍ່ໄປເນາະ ຈະເປັນ way to express clock time ເປັນວິທີການບອກໂມງເນາະ. ສົມມຸດເຮົາຢາກຈະບອກວ່າ 7 ໂມງ 00, 8 ໂມງ 00 ຫຼືວ່າ 9 ໂມງ 00 ປະມານນີ້ ເຮົາຈະເວົ້າແນວໃດ? ຄື ຖ້າເປັນ 7 ໂມງ 00 ຖ້າເປັນ 00 ຫຼືວ່າ 7 ໂມງຕົງ ອີ່ຫຍັງພວກນີ້ ໃນພາສາອັງກິດເຂົາເຈົ້າຈະເອີ້ນວ່າ o'clock, 7 o'clock ຕາມທີ່ໄດ້ຂຽນຄື 7 o'clock ຫຼືວ່າເຮົາຈະເວົ້າງ່າຍໆຄື 7 ເລີຍກໍໄດ້ 7 o'clock, 9 o'clock, 10 o'clock ປະມານນີ້ ຫຼືວ່າເຮົາຈະເວົ້າເປັນ 7, 9, 10. ແຕ່ເມື່ອເຮົາບອກໄປວ່າ 7 o'clock ຫຼືວ່າ 9 o'clock, 8 o'clock ປະມານນີ້ ມັນຈະບໍ່ຊັດເຈນ ເພາະວ່າຜູ້ຟັງເຂົາເຈົ້າອາດຈະຍັງສົງໄສວ່າ ເອົ້າ ແລ້ວມັນເປັນຕອນໃດ? ສົມມຸດມັນຈະເປັນ AM ບໍ PM ຫຼືວ່າຈະເປັນຕອນເຊົ້າ ຕອນບ່າຍ ປະມານນີ້ ເຮົາກໍຕ້ອງໄດ້ບອກໄປຕື່ມວ່າ 7 o'clock in the morning ຫຼືວ່າ 7 o'clock in the evening. ຊຶ່ງຖ້າເຮົາເວົ້າວ່າ 7 o'clock ຫຼືວ່າ 8 o'clock, 9 o'clock in the morning ມັນຈະມີຄວາມໝາຍເປັນ 7 o'clock AM ຄື 7 ໂມງ 00 ໃນຕອນເຊົ້າເນາະ ຄື AM ແລ້ວກະ 7 o'clock in the evening ມັນຈະມີຄວາມໝາຍວ່າ 7 ໂມງ 00 ໃນຕອນແລງ ຄື PM. ໂອເຄ ແລ້ວກະຄລິບວິດີໂອນີ້ກະຈົບລົງພຽງເທົ່ານີ້ນະ. ກະຂໍຂອບໃຈທີ່ຮັບຊົມວິດີໂອຂອງຂ້າພະເຈົ້າ ແລ້ວກະຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ເພື່ອວິດີໂອຕໍ່ໆໄປ. Thank you.